ເຮໂລ ສະບາຍດີທຸກຄົນ. ສຳລັບເມນູນີ້ກໍບໍ່ໄດ້ເຮັດກິນມາເປັນເວລາດົນນານລະ. ສ່ວນມື້ນີ້ຫັ້ນໄດ້ຜັກມາຫຼາຍຢ່າງ ກໍເລີຍຄິດຢາກກິນແຮງ ຈຶ່ງໄປຊື້ໄກ່ຢູ່ຕະຫຼາດມາໂຕໜຶ່ງ. ຄັນຊິຊື້ໂຕນ້ອຍມາກໍຢ້ານບໍ່ອີ່ມສົມໃຈຢາກ ກໍເລີຍຊື້ມາໂຕບັກໃຫຍ່ໆເລີຍຊະ. ໂຕບັກຕຸ້ຍໆໃຫຍ່ໆເອກໆເລີຍ ໄກ່ກໍໄດ້. ແມ່ນວ່າເປັນຕາແຊບຄັກ. ຫຼັງຈາກທີ່ຕັດຕ່ອນໄກ່ແລ້ວ ກໍນຳເອົາເຄື່ອງຫອມລົງໃສ່ຄົກ ເພື່ອຈະຕຳ. ສຳລັບເຄື່ອງຫອມທີ່ໃສ່ຄົກລົງໄປເນາະ ກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍຫົວສີໄຄ. ທຸກຢ່າງພໍແຫຼກດີແລ້ວ ກໍຄ້າງໝໍ້ ຕາມດ້ວຍການໃສ່ນ້ຳມັນລົງໄປ. ຕັກເຄື່ອງຫອມທີ່ເຮົາຕຳໄວ້ຫັ້ນແຫຼະເນາະ ໃສ່ລົງໄປເພື່ອກຽວ. ກໍຈະເຮັດໄຟອ່ອນໆ ຄ່ອຍໆກຽວໄປ ກຽວໄປຈົນເຄື່ອງຫອມທຸກຢ່າງມັນເລີ່ມສົ່ງກິ່ນຫອມຂຶ້ນມາ ແລະ ເລີ່ມເປັນສີເຫຼືອງງາມໆແບບນີ້ ຈຶ່ງຕາມດ້ວຍການໃສ່ຕ່ອນໄກ່ລົງໄປ. ຫຼັງຈາກທີ່ໃສ່ໄກ່ລົງໄປແລ້ວ ກໍຂົ້ວໂຄເລໂຄເລໄປອີກຈັກໜ່ອຍ. ກໍຈຶ່ງຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອ, ແປ້ງນົວ ແລະ ກໍປາແດກລົງໄປ. ຫຼັງຈາກທີ່ໃສ່ເຄື່ອງປຸງທຸກຢ່າງລົງໄປໝົດແລ້ວ ກໍທຳການຂົ້ວໄປອີກຈັກໜ່ອຍ ແລ້ວກໍຈະນຳເອົາຝາໝໍ້ເນາະ ເພື່ອມາປິດໄວ້ ແລ້ວກໍໃຊ້ເວລາຫຸ້ມໄປອີກ. ໄລຍະທີ່ລໍຖ້າເນາະ ເພື່ອບໍ່ເປັນການເສຍເວລາ ເຮົາກໍນຳເອົາເຂົ້າເບືອລົງໃສ່ຄົກເພື່ອຕຳ. ຕຳເຂົ້າເບືອພໍກະວ່າແຫຼກດີແລ້ວ ກໍຕາມດ້ວຍການໃສ່ນ້ຳສະອາດລົງໄປນຳແດ່. ຫຼັງຈາກທີ່ຕຳເຂົ້າເບືອແລ້ວ ກັບມາເປີດຝາໝໍ້ເບິ່ງ ໄກ່ທີ່ເຮົາຫຸ້ມໄວ້ກໍເລີ່ມແຫ້ງພໍດີ. ນຳເອົາເຂົ້າເບືອທີ່ເຮົາຕຳມື້ກີ້ຫັ້ນແຫຼະເນາະ ຖອກໃສ່ລົງໄປ. ຫຼັງຈາກທີ່ໃສ່ເຂົ້າເບືອລົງໄປແລ້ວ ກໍທຳການຕົ້ມໄປຕໍ່ ເພື່ອໃຫ້ເຄື່ອງທຸກຢ່າງມັນສຸກດີໆ. ລະຫວ່າງການຕົ້ມກໍໝັ່ນຄົນໄປນຳເນາະ ເພາະວ່າຢ້ານເຂົ້າເບືອມັນຕິດກົ້ນໝໍ້. ຕົ້ມໄປຈົນກະວ່າໃຫ້ເຄື່ອງທຸກຢ່າງມັນສຸກດີແລ້ວ ກໍຈຶ່ງຕາມດ້ວຍການໃສ່ຜັກລົງໄປ. ສ່ວນຜັກທີ່ແມ່ແກ້ວໃສ່ເອາະລົງໄປມື້ນີ້ເນາະ ກໍຈະມີຜັກກາດ, ຜັກຕຸ່ມແຕ່ງ ແລ້ວກໍຈະໃສ່ຜັກຂາດລົງໄປນຳແດ່ໜ້ອຍໜຶ່ງ ເພື່ອໃຫ້ມັນມີຄວາມຫຶນ. ຫຼັງຈາກທີ່ໃສ່ຜັກລົງໄປແລ້ວ ກໍທຳການຕົ້ມໄປຕໍ່ອີກຈັກໜ່ອຍ. ຕົ້ມໄປຈົນກະວ່າໃຫ້ຜັກ ແລະ ກໍເຄື່ອງທຸກຢ່າງມັນສຸກດີໆແລ້ວ ຈຶ່ງຕາມດ້ວຍການໂຮຍຫອມບົ່ວຊອຍ ແລະ ກໍຜັກອີ່ຕູລົງໄປ. ຫຼັງຈາກທີ່ໃສ່ຜັກອີ່ຕູກັບຫອມບົ່ວຊອຍລົງໄປແລ້ວ ກໍຖືວ່າເປັນອັນສຳເລັດເນາະ ສຳລັບເມນູເອາະໄກ່. ມີໃຜແດ່ທຸກຄົນ ເວລາເຮັດເອາະແລະໃສ່ຜັກຫຼາຍໆລົງໄປຫັ້ນນະ? ສ່ວນແມ່ແກ້ວຫັ້ນມັກສຸດໆເລີຍໃດ໋ ເພາະວ່າໂຕເອງຫັ້ນເປັນຄົນທີ່ວ່າມັກກິນຜັກເນາະ. ເຮັດເທື່ອໃດກໍຈະໃສ່ຜັກຫຼາຍໆລົງໄປແບບນີ້ເລີຍແຫຼະ. ໃສ່ລົງໄປນຳເອາະຍັງບໍ່ແລ້ວອີກໃດ໋ ຍັງມີຜັກກັບຫຼາຍໆຢ່າງອີກກໍ ເວລາກິນນະ ໃຫ້ໄດ້ກັບຜັກນຳອີກ. ມ້ວນເອົາຜັກມາຕຸ້ຍມາກັບມາຈ້ຳຫັ້ນນະ ປາຕິໂຕ ຄວາມແຊບບໍ່ໃຫ້ເວົ້າເລີຍ ເວລາກິນເອາະຫັ້ນນະ. ມີໃຜແດ່ທຸກຄົນທີ່ມັກກິນເມນູເອາະໄກ່ຄືກັນກັບແມ່ແກ້ວນະ? ຖ້າມີໃຜມັກກິນມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ສຸກພ້ອມເສີບແລ້ວເດີຕອນນີ້ນະ. ມາປັ້ນເຂົ້າໜຽວຄຸຍເອາະໄກ່ແຊບໆນຳແມ່ແກ້ວນຳກັນ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.